ມາມື້ນີ້ກະປິງ ມາທ່ຽວສວນສັດສວນກວາງຄືກັນ. ເພິ່ນກະເລົ່າຊີວິດເລື່ອງການເປັນຢູ່ຂອງເພິ່ນຢູ່ເມືອງລາວນີ້ເນາະ. ກະດີໃຈນຳລາວທີ່ວ່າໄດ້ອອກສວນຢາງຢູ່ເມືອງເຟືອງ ແລ້ວຕອນນີ້ກະມາຕັ້ງຫຼັກປັກຖານ ໄດ້ວຽກໄດ້ງານຢູ່ແຖວວຽງຈັນ. ເງິນເດືອນກໍ 6 ລ້ານ ກໍວ່າ 300 ດອນເນາະ 300 ໂດລາ. ມີທີ່ພັກທີ່ເຊົາເປັນທີ່ລຽບຮ້ອຍ ກໍດີໃຈນຳລາວທີ່ວ່າໄດ້ວຽກໄດ້ງານເນາະ. ກໍສູ້ໆເນາະ ສູ້ຕໍ່ໄປ. ນີ້ກໍຢ່າງອື່ນກໍຂໍຂອບອົກຂອບໃຈສາມຄົນເນາະ ອ້າຍອຸ້ຍ ແລ້ວກໍລັກໃຈດີ ກັບອ້າຍໂຈ້ເນາະ ຜູ້ທີ່ຕິດຕໍ່ໃຫ້ ຈັ່ງວ່າມາຮອດ ຈັ່ງມາໄດ້ຮອດຕັ້ງຢູ່ຈຸດນີ້. ຂໍຂອບໃຈຫຼາຍໆ. ບໍ່ເປັນຫຍັງ ເຮົາກະຊ່ວຍເຫຼືອກັນຫັ້ນແຫຼະ ຄົນລາວຄືກັນ ເຮົາກະມາຄືກັນ ຕ່າງແຕ່ວ່າມາຄົນລະທາງ ມາໃຊ້ຊີວິດຢູ່ລາວເຮົານີ້ແຫຼະ. ຫຍັງກະເຮົາກະເລີ່ມຕົ້ນໃໝ່ ເປັນກຳລັງໃຈໃຫ້ເດີ ກຳລັງໃຈໃຫ້ ສູ້ໆ. ມີຫຍັງກໍປຶກສາກັນ ເຮົານະ ຢູ່ນຳກັນ. ຄົນເຮົາແທ້ວ່າມັນບໍ່ມີທາງເລືອກ ມັນກໍຈຳເປັນໄດ້ເຮັດໂຕນີ້ໄປກ່ອນເນາະ ຫາໄປນຳ ເຮັດໄປນຳ. ບ່ອນໃດທີ່ວ່າເຮົາສະບາຍໃຈ ທີ່ວ່າມັນສະດວກ ເຮົາກໍເຮັດໂຕນັ້ນໄປ. ຕອນນີ້ເຮົາກໍທົດລອງໂຕນີ້ໄປສາກ່ອນ ທົດລອງງານ. ຄົນນີ້ກໍຍັງມາເລື້ອຍໆເດ້ ມາ 4 ມື້ຫຼັງກໍ 80-90 ພຸ້ນເດ້. ບໍ່ ໄດ້ຍິນວ່າ 100 ປາຍ 100 ປາຍຫວາ? 109 ຄົນ. ພຸ້ນນະ ບໍ່ຖອຍງ່າຍເດ້ເນາະ. ເດືອນໜ້າກໍຊິມາອີກ ມາຕິດໆແຕ່ນະ. ເຈົ້າໄປພຸ້ນອາຍຸຈັກປີ? 10 ປີ. ອາຍຸ 10 ປີຫວາ? ໄປນຳພໍ່ນຳແມ່ຫວາ? ໄປນຳໝູ່ຄູ່? ພໍ່ແມ່ຍັງຢູ່ພຸ້ນບໍ່? ພໍ່ເສຍແລ້ວ ຍັງເຫຼືອແຕ່ແມ່. ແມ່ຍັງຢູ່ເມກາບໍ່? ຢູ່ເມກາ. ໂອ້. ລາວຊິໄປຫຼັງບ້ານ ອັນນີ້ໜ້າບ້ານນີ້ນີ້ ແນ່ນອນ. ນ້ຳປັ່ນອ້າຍນີ້ແລ້ວລະບໍ່ລະ? ແລ້ວຊິຄ່ອຍມາຮັບເພິ່ນ ໃຫ້ເພິ່ນໂທຫາເຈົ້າ. ອັນ ເຈົ້າ ອັນ ຂ້ອຍຍັງວ່າ ອູ້ ເຈົ້າມາເຮັດແພງແທ້ ຂ້ອຍເຫັນເຈົ້າເວົ້າໃນອັນ ຄືຂ້ອຍເບິ່ງເຈົ້າຢູ່ ເຈົ້າເຮັດແຕ່ລະຫ້ອງ ແລ້ວກໍດົນອີກ. ງົບມັນຫຼາຍອ້າຍ ກໍຄ່ອຍໄດ້ ງົບຫຼາຍກໍຄ່ອຍໄດ້ເຮັດເທື່ອລະ ຕັ້ງເສົາໄປກ່ອນ ນັ້ນແຫຼະ ຫຍັງໄປກ່ອນ. ອັນນີ້ນີ້ເຈົ້າສາມາດເທພື້ນກ່ອນ ຕັ້ງເສົາໃສ່ເລີຍນີ້ ຂ້ອຍນີ້ເທພື້ນກ່ອນໄດ້ນີ້ ເທພື້ນປຶບ ແລ້ວຄ່ອຍຕັ້ງເສົາ. ໂຕນີ້ນີ້ຄັກ. ໂຕນີ້ມັນແພງນຳຫຍັງໂຕນີ້? ມັນ material ຫວາ? ແພງນຳມັນສູງ. ເອີ ມັນສູງ ມັນສູງ ແລ້ວກະ ບໍ່ຈຳເປັນເຮັດສູງກໍໄດ້ເນາະ ຕ່ຳແບບນັ້ນແອກໍເຢັນໄວອີກ. ແມ່ນ. ຕ່ຳແບບນັ້ນເປີດແອເຢັນຈຽບໂລດ. ມັນສູງ ແລ້ວກະແພງນຳ. ນັ່ງໄໝແຊມ ນີ້ຕັ້ງນະ. ຄືຊິບໍ່ຮອດ 200,000 ດອກ. ມັນໃຫຍ່ເດ້ໂຕນີ້ນະ. ເອີ ມັນໃຫຍ່ ມັນກວ້າງເດ້. ຊິມກາເຟ. ເຈົ້າຊິມເມນູໃດ? ເປັນ ໄອສຄຣີມ ອັນ ຊາຂຽວ ປັ່ນ ໄອສຄຣີມປັ່ນຊາຂຽວ. ປັ່ນກະແລັມ. ແຊບບໍ່? ເພິ່ນວ່າປັ່ນກະແລັມ. ແຊບ. ອັນນີ້ເຮົາກິນມົກຄາ. ກໍເປີດໃໝ່. ນີ້ມົກຄາ. ແຊບຫຼາຍເດີ ມາເດີ. ຢູ່ສວນກວາງ ຫຼັກ 21 ອຸດຳວົງ. ອຸດຳວົງຟາມ. ບັນຍາກາດນີ້ໄດ້ເນາະ. ມາຫາ ເຢັນດີ. ໄອ້ໂຈ້ ເຈົ້າຕ້ອງວາງປູກຕົ້ນໄມ້ໄວ້ກ່ອນ ເຈົ້າ. ອັນນີ້ຂ້ອຍປູກຕົ້ນໄມ້ມາແຕ່ຂ້ອຍຄິດໄວ້ລ່ວງໜ້າເປັນ 10 ປີພຸ້ນນະ. ແລ້ວມັນເຂົ້າກັນເລີຍ ບໍ່ເປັນຮົ່ມ ມັນກໍຄັກເລີຍ. ແມ່ນ ເຢັນ. ຕົ້ນຊຳຊານີ້ເປັນຮົ່ມແລ້ວ ຕົ້ນຊຳຊານີ້. ໂອ້. ໄອ້ຕຸ້ຍນີ້ເຈົ້າໄດ້ນຳຂ້ອຍນີ້ ມັນໄມ້ໄຜ່ຫັ້ນ ເຈົ້າເອົາໄປກ່ອນໂລດ. ຂໍໄມ້ໄຜ່ແລ້ວຊິປູກໃສ່ສວນ. ຂອບໃຈໄວ້ລ່ວງໜ້າ ຂອບໃຈ ທິດໜ້າພຸ້ນລະ. ບໍ່ເປັນຫຍັງ ໃຫ້ໄອ້ໂຈ້ມັນຈັກ 2 ເດືອນ. ຄັນວ່າອັນນ່າ ສຶກສານຳລາວ. ເຮົາເໝົາມື້ນີ້ ມື້ປູກກໍໄດ້ຕິ? ໄດ້. ຂ້າມມື້ໜຶ່ງສອງມື້ໄດ້ຢູ່ບໍ່? ເອີ ທີ່ຈະໄປແຊ່ ຫຼືວ່າເຮົາໄປແຊ່ນ້ຳໄວ້ເນາະ. ເຈົ້າ ແມ່ນ. ເອົາ ແລ້ວຊິໄດ້ໄປກັນແລ້ວ. ເຈົ້າຂອງບ້ານນີ້ເສິກ ເຈົ້າຂອງຟາມເພິ່ນໃຈດີ. ໂອ້ ເພິ່ນໄດ້ແຈກຕົ້ນໄມ້ ແຈກໄມ້ໄຜ່ ໃຫ້ໄປປູກໄປຝັງ. ຂໍເນື້ອຂໍແນວເພິ່ນ. ມານັ່ງນຳຈັກໜ້ອຍກ່ອນ. ຕອນນີ້ກໍພາກັນມາພັກຜ່ອນຢູ່ກ້ອງຕົ້ນຊຳຊາ. ອັນນີ້ແມ່ນຮ້ານກາເຟເພິ່ນ. ແມ່ນ ມີບັກຫຼາຍ. ອັນນັ້ນແມ່ນຮ້ານໄອສຄຣີມ. ແມ່ນ. ທາງໜ້າກໍຮ້ານອາຫານຂອງເມຍເພິ່ນເຝົ້າຢູ່ນີ້. ເຈົ້າຂອງເພິ່ນຫັ້ນພຸ້ນ ເຈ້ນະພຸ້ນ ຮ້ານອາຫານນະ. ສະມາດບອກເຈົ້າຫັ້ນນະພີ່. ບໍ່ເປັນຫຍັງ ບໍ່ເປັນຫຍັງ. ໃຈນຳ. ຮອດເຖິງຄາວ ໂຊກ ບໍ່ໂຊກ. ມາ ກັບ ຂ່າວສວຍ ສະບາຍດີນ້ອງສາວ ມາກັບນ້ອງມິກ ໄປ ຄົນເກົ່າຄົນເດີມ ເຊີນທາງນັ້ນເລີຍ. ໂອ້ ມີຫຼາຍຄົນແທ້ວ່ານັດກັນມານີ້. ເຂົ້າຫ້ອງນ້ຳກ່ອນ. ນີ້ຕູ້ກວາງ. ອ້າວ ມື້ນີ້ເຮົາພາກັນມາ ພວກຢູທູບເບີນັດເຈີກັນມາຫຼິ້ນສວນກວາງອະນຸວົງ ຢູ່ແຖວຫຼັກ 21 ເນາະ. ທາງເຂົ້າມານີ້ກໍຊິປະມານຫຼັກປາຍເທົ່ານັ້ນແຫຼະ. ນີ້ຕູ້ກວາງເຮົາຈັບໄດ້ເດ້ ມັນບໍ່ແຫ່ບໍ່ຫຍັງ. ຢ້ານ. ມັນບໍ່ແຫ່ບໍ່ຫຍັງ ຈັບໄດ້. ຢາກນ້ອຍເອົາໃຫ້ກິນ ຢາກນ້ອຍຊິເອົາອາຫານໃຫ້ກິນ. ສັດທຸກຢ່າງຢູ່ນີ້ຈັບໄດ້ເບິດພີ່ນ້ອງ. ນີ້ເຮົາກໍເຄີຍມາປະມານສອງເທື່ອ ແລ້ວກໍບໍ່ຈື່ທາງເຂົ້າ. ນີ້ກໍຈະເປັນສວນຮ້ານອາຫານຢູ່ນີ້. ອັນນີ້ກໍຕິດເຂົາເບິດອັນນີ້ນະ. ໂອ້ຍ ຄືມີມຸ້ງໄວ້ອ້າຍນີ້ ກາງມຸ້ງນອນບໍ່ອ້າຍນີ້? ເສົາອາທິດນີ້ຄົນຄືຊິຫຼາຍ ເພາະວ່າພັກໂຮງຮຽນບໍ ຊ່ວງນີ້ພັກໂຮງຮຽນ ກໍມີນັກຮຽນທີ່ໄດ້ມາຫຼິ້ນມາຫົວເບິ່ງສວນສັດຢູ່ນີ້ເນາະ. ສວນສັດບ້ານເກີດນີ້ມັນກະເກົ່າແກ່ແລ້ວ ເພິ່ນກະຍ້າຍໄປຢູ່ທາງອື່ນແລ້ວເນາະ. ອັນນີ້ເຂົາເຈົ້າກໍໄດ້ມາສ້າງສວນສັດຂອງສ່ວນຕົວບໍ ຫຼືຂອງ private ນີ້ແຫຼະ ກໍປະມານນີ້ແຫຼະໄປ. ເພາະວ່າປ້າຍເຂົ້າມາເພິ່ນກໍບໍ່ໄດ້ບອກເດ້ ວ່າມີແຕ່ຂຽນໃນ ເຈັບ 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 ໂອ້ ຊົນເຈັບເດ້ນີ້. ໂອ້ ແລ່ນຕຳບາດດຽວເລີຍ. ອັນຄືອ້າຍບໍ່ ເຈັບ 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 ເຈັບ. ເຂົ້າບໍ່? ໂອ້ ບໍ່ເຂົ້າ ໄຄເດ້. ໂອ້ຍ ຂ້ອຍກໍບໍ່ໄດ້ໃກ້ມັນ. ໂອ້ ໂອ້ ຕາຍ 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 ຕາຍ. ນັ່ງກ່ອນ ນັ່ງກ່ອນ ຢຸດ ປະກ່ອນ ປະກ່ອນ. ດຽວ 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 ຢຸດມັນກ່ອນ ຢຸດ ນີ້ ສະຕັອບເລີຍ ຢຸດ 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 ຕົວຂາວນີ້. ໂອ້ ໄດ້ໄປໂຮງໝໍນະ ໄປອັນນັ້ນໄປ ໄປໃຫ້ເຂົາເອົາລົດມາໄວ້ ໄປໂຮງໝໍ. ສະຕັອບໃຫ້ໄດ້ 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 ນີ້ເດ້. ໄປໂຮງໝໍ. ຫຼັງຈາກກິນເຂົ້າກິນນ້ຳຮຽບຮ້ອຍ ເຈົ້າຂອງຟາມເພິ່ນກໍພາເລາະເບິ່ງສວນເພິ່ນ ມາເດີ ເລາະເບິ່ງຟາມ. ໄປທາງຫຼັງບໍ່? ເພິ່ນກໍໃຫ້ນຳທ່ຽວລົດສອງຄັນ. ໂດຍ ນີ້ເດ້ ບ່ອນໄອ້ຕຸ້ຍນີ້ກໍໄດ້ ມານີ້. ມາພີ້ ມາພີ້ ບໍ່ມີໃຜນຳ. ເອົາ ອັນນີ້ອາຫານຂອງ ອາຫານສັດນີ້ແຫຼະ ອາຫານຕົວກວາງ. ຫິວແລ້ວກໍກິນນຳໄດ້ເດີ ເປັນຕາແຊບຢູ່ເດ້ນີ້. ໄປ ບໍ່ໄປ. ສວນນີ້ຈັກເຮັກຕາ? ໂອ້ ບໍ່ແມ່ນເປັນ 7-8 ເຮັກຕາຫົວ ເປັນ 10 ພຸ້ນໄດ໋ນີ້ນະ ກວ້າງຂວາງປານນີ້ນະ. ແລ້ວກໍບຸກເບີກໝົດອີກໄດ໋. ບໍ່ແມ່ນດິນກວ້າງລ້າໆ. ສາປູ ສາປາ ສາກຸ້ງອີກ ທຳມະດາກໍຊິໄດ້ສ່ຳນີ້. ຮ້ານອາຫານ ຮ້ານກາເຟ ຮ້ານໄອສະຄຣີມ ຫ້ອງບັນເທີງກໍມີພ້ອມ. ຄັນເຮົາໂຍນນີ້ມັນເຫັນເດ້. ອັນນີ້ເພິ່ນເອີ້ນກວາງຫຍັງ? ກວາງຊີວ່າກວາງຫຍັງອັນນີ້? ໂອ້ ສຽງແບ້ວ່າ ສຽງຫຍັງ? ກວາງນີ້ຫວ່າ. ມາໃຫ້ອາຫານກວາງ. ມັນງາມຕອນມັນແລ່ນເອົານີ້ແຫຼະ. ພຸ້ນ ປາດໂທ້ ໃນສວນນີ້ມີຈັກກີ່ໂຕ? ຮອດ 200 ໂຕບໍ່? ໂອ້ ກໍສ່ຳວ່າ 200 ເນາະ. ພຸ້ນກຳລັງແລ່ນມາພຸ້ນ ເປັນຝູງຢູ່ພຸ້ນ. ຖ້າມັນເຫັນເອົາໂຍນຂະໜົມນີ້ໃຫ້ມັນ. ມີຫົວອາຫານບໍ່ເປັນຫຍັງດອກ ມັນບໍ່ເຮັດຫຍັງ. ໂອ້ ຕົວແມ່ຫຼາຍເນາະ. ຫຼາຍ. ນີ້ສັງເກດໄວ້ຕົວແມ່. ອັນອອກລູກໃໝ່ນີ້ກໍມີຢູ່ຫວາ? ເຫັນຢູ່ຫວາ? ມີ ມີ. ມັນອອກຈັກໂຕ? ມັນຢ້ານແຕ່ໂຕມີເຂົາຫັ້ນແຫຼະ ເຮົາຫຼີກມັນແລ້ວກໍແລ້ວ. ແຕ່ສ່ວນຫຼາຍມັນກໍບໍ່ຄ່ອຍອັນນັ້ນນະ ມັນກໍອັນ ໂອ້ຍ ບໍ່ໄດ້ ຄ່ອຍຖອຍ ຄ່ອຍຖອຍຫຼັງກ່ອນ. ມັນຂາກວ້າງໃຫຍ່ ຂາກວ້າງໃຫຍ່ ລີ້ແລ້ວ ຢ້ານເລີຍບັດນີ້. ໃຫ້ຫົວອາຫານກໍແບບງ່າຍໆເນາະ ຫວ່ານລົງໂລດ. ແມ່ນ. ເອີ້ນສຽງແລ້ວກໍມາໂລດ. ເອົາປ້ອນໃສ່ປາກແລ້ວກໍ ໂອ້ ເພິ່ນນະ ໂອ້ ຍັງຢູ່ທາງຫຼັງພຸ້ນນະ. ໂອ້ຍ ມືເລີຍ ມັນຊິມີໃສໄດ້ ຂ້ອຍວ່າ. ແຫຼ່ງດຽວນີ້. ບັດນີ້ເຮົາກໍຊິບໍ່ກ້າເຂົ້າໃກ້ແລ້ວພີ່ນ້ອງເອີຍ ຖືກບາດໜຶ່ງແລ້ວ ເກືອບໃສ່ໂປດ ແຕ່ວ່າກໍຕ້ອງໄດ້ໄປຫາຄລີນິກກ່ອນ ໄປຫາໝໍກ່ອນ ເຈັບໜ້າທ້ອງ ແຕ່ໂຊກດີ ໂຊກດີມັນຕຳກະດູກຂ້າງ ເຂົາແຫຼມໆນີ້ນະ ຄັນບໍ່ມີກະດູກຂ້າງນີ້ ໂອ້ ພໍດີໃສ່ໂປດເລີຍ ທັງເຈັບທັງແສບເລີຍບັດນີ້ນະ. ລົດກໍຖືກແອັກຊີເດັນອີກ ມາຖືກກວາງຊົນອີກ. ມັນກໍຕ້ອງແຜ່ລະເນາະ. ແມ່ນໆ ເອົາ ເຈົ້າຢູ່ໃກ້ລົດນີ້ ໄອ້ຕຸ້ຍນີ້ ໂອ້ຍ ຢາກຖອຍແລ້ວເດ້ ເສຍຂວັນແລ້ວ. ຈ້າງຈັ່ງໃດມັນກໍບໍ່ນະ ມັນກໍບໍ່ຂວັນ ສົມມຸດເຮົາມີຫົວ ຈັບແດ່ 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 ຫຍ້ຳເປັນຕາແຊບແທ້ ພຸ້ນນະ. ຢ່າໄປຍາດເດີ ຢ່າໄປຍາດກວາງເດີ. ເປັນຕາແຊບກະດໍວ່າ. ເບິດ 180 ໂຕໄດ້ນາຍເນາະ. ແມ່ນ. ຍັງບໍ່ທັນອອກລູກຈັກເທື່ອບໍ່ນີ້? ອອກແລ້ວ ລວມປີນີ້ແຫຼະ ກໍຍັງມີໂຕກຳລັງຊິອອກກໍມີ. ໂອ້ ນີ້ເຈົ້າຂອງສວນ. ມັນຈັກໂຕອອກເທື່ອໜຶ່ງ? ຄືປີໜຶ່ງເທື່ອໜຶ່ງນະ ປະມານ 8 ເດືອນ. ບໍ່ແມ່ນ 7 ເດືອນ. ໂຕໜຶ່ງນະ. ໂຕໜຶ່ງອອກໂຕດຽວ. ໂອ້ ມີລູກໂຕດຽວ. ແຕ່ວ່າເຫັນອັນນະ ພະນັກງານວ່າປີນີ້ຫັ້ນມີແມ່ໜຶ່ງຫັ້ນອອກສອງໂຕ. ໂອ້ ຢ້ານອາຫານມັນດີຕິ. ແມ່ນ. ອາຫານອາດຈະດີ. ພຸ້ນ. ໂອ້ ມີຮອດນົກນັ້ນມາອີກບັດນີ້. ເອີ ມັນກິນ ຕ້ອງບີບມຸ່ນໆ ທີ່ຢາກໃຫ້ນົກກິນນະ. ມັນກໍເປັນພາບທີ່ສວຍງາມໆ ມີກະຕ່າຍ ກະຕ່າຍກໍໃຫ້ຈັບສັດຢູ່ນີ້ ມັນກໍໃຫ້ຈັບໃຫ້ບາຢູ່ ຖ້າວ່າເຮົາມີຂາກ້ອງໃຫຍ່ນີ້ ຈະບໍ່ແນະນຳໃຫ້ໃຊ້ເດີ ເຮົານີ້ຖືກມາແລ້ວ ກໍຍ້ອນຂາກ້ອງເຮົາໃຫຍ່ ມັນກໍແລ່ນຕຳເຮົາບັດນີ້ນະ. ຄັນເຮົາມີອາຫານໃຫ້ ວາງໃຫ້ມັນແລ້ວກໍແລ້ວໄປດອກ. ໄປ ເບິດແລ້ວ ເບິດແລ້ວບັດນີ້ນະ ມື້ອື່ນນີ້ຄ່ອຍກິນອີກ. ວັນເສົາວັນທິດແຂກຫຼາຍ. ດຽວມັນລົ້ນເຂົ້າອອກແລ້ວມັນກະປົງເຂົ້າ ມັນເຂົ້າອ່ອນໆ ບັດນີ້. ມັນໄຂ່ເນາະ. ມາຊ່ວງເດືອນ 1 ເດືອນ 2 ແລ້ວ ເຈົ້າບໍ່ຕ້ອງຢ້ານມັນວ່າມັນຊິຊົນ ມັນບໍ່ມີດອກມັນ. ເອີ ມັນຈະເປັນເຂົ້າອ່ອນໆ ອອກໝົດ ອອກເບິດທຸກໂຕ ໝົດທຸກໂຕເລີຍ. ໂອ້ ເປັນຕາເຈັບເນາະ. ໂອ້ ບໍ່ເຈັບກໍມັນ ບໍ່ໄດ້ອັນທາຢາແດງໃຫ້ລາວໄດ້ວ່າລະ ພຸ້ນ ອັນນັ້ນນະ ເພິ່ນຊີ້ມື. ອໍ ຊິພາເມຍໄປກິນເດີ. ເອີ ໂອ້ ເຂັ້ມແຂງ ຮະ ຢູ່ ເດ້ ລູກຊາຍວັນເກີດ ຫາກັນໄດ້ສອງ ຢູ່ນີ້ແຫຼະ ຢູ່ຄົນລະຄັນ. ບໍ່ຮອດ ພາກັນມາ ຊ່ຳນີ້ບໍ່ຮອດເດືອນ. ອັນນີ້ຕ້ອນຮັບຄົນມາແຕ່ອາເມລິກາວະນີ້. ສະບາຍດີ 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 ອ້າຍແຊມເນາະ. ເອີ ມາແຕ່ ແຊມເດີ. ເອີ ມາແຕ່ລັດໃດເກາະ ອ້າຍແຊມ? ປອດແລນ ໂອຣິກອນ. ອໍ ໂອຣິກອນ ໃກ້ໆກັນແລ້ວ. ໂຈ້ມາມື້ໃດໂຈ້? ມາໄດ້ສີ່ມື້ ສີ່ມື້ລະ. ຕຸ້ຍເນາະ. ຂ້ອຍເຫັນເຈົ້າໄປກິນເຂົ້າຢູ່ບ້ານຄຳ ເອີ ອັນນ່າ ຮ້ານຄຳຢູ່ແຄມຂອງ. ໂອ້ຍ ມາແລ້ວຕົວະນີ້ ກໍວ່າຈະຄືມິດແທ້ລະ. ໄປມາໄລ່ລົງຮ້ອຍ ໄອ້ໂຈ້ນະ. ໂອ້ ມາສີ່ມື້ແລ້ວ ດົນເຕີບແລ້ວຕົວະນີ້. ເຫັນມິດຊີຣີ ຫຼາຍເດືອນເຕີບໄດ໋ເນາະ ຢູ່ພຸ້ນເນາະ. 3 ເດືອນ. 3 ເດືອນຫວາ? ກໍວ່າດົນເຕີບແລ້ວ 3 ເດືອນ. ພະຍາຍາມເດ້ ພະຍາຍາມ. ເອີ ຢາມຫຍັງລະ? ຢາມພີ່ນ້ອງ ພະຍາຍາມອາເມລິກາ ພະຍາຍາມອາເມລິກາ. ໄອ້ໂຈ້ນີ້ໃຊ້ຄຳປ່ຽນໃໝ່ເລີຍເວີຍ ດຽວນີ້ໄປໃຊ້ຄຳໄປຢາມບັດນີ້ ໄປຢາມອາເມລິກາ. ຄິດຮອດເມືອງລາວຕິ ຈັ່ງຄ່ອຍມາ ຫຼືວ່າຈັ່ງໃດ? ໄປຢູ່ພີ້ 8 ເດືອນ. ເນາະ. ຈ້າ. ໄປຢາມ 3 ເດືອນ ແລ້ວກັບມາຄືນ. ເອົາຈັ່ງຊັ້ນທຸກປີບໍ່? ປີໜຶ່ງມື້ກັບເທື່ອໜຶ່ງ. ມາຮຽບຮ້ອຍແມ່ນ ແລ້ວກໍເຊື່ອມຫຼັບ ກໍດີຄືກັນ. ເຂົາວ່າໜີຮ້ອນໄປເພິ່ງເຢັນບໍ່? ເຢັນຢູ່ບໍ່? ເຢັນຢູ່ບໍ່? ເຮົາລຸກແຕ່ 3 ໂມງ ກິນໄປວັດ. ແຮງຮ້ອນກວ່າຢູ່ພີ້ອີກຫວາ? ມື້ນີ້ວັນສິນ. ເຈົ້າເຮັດກິນ ໂອ້ ອັນພະຢູ່ໃນເຮືອນເຈົ້າແລ້ວບໍ່? ກ່ອນຊິໄປວັດຫັ້ນນະ. ເຮັດແລ້ວກໍແບ່ງໄວ້ ແບ່ງໄປແດ່ ໄວ້ແດ່. ຄັນຊິເວົ້ານີ້ກະໂລກເຮົາກະປ່ຽນໄປເດ້. ຮາວາຍບໍ່ເຄີຍຮ້ອນໜັກ ຮ້ອນໜັກຄືກັນ. ແມ່ນໆ. ຢູ່ເມືອງລາວປີນີ້ກະສົມຄວນຢູ່ ຮ້ອນແຮງ. ແມ່ນ. ບໍ່ຮູ້ເນາະວ່າອະນາຄົດຂ້າງໜ້າຊິເປັນແບບໃດ. ແຕ່ວ່າ today ເຮົາຕ້ອງ enjoy life. ແມ່ນລະ. ເອົາ ມື້ນີ້ອ້າຍລັດໂທຫາກັບໂຈ້. ສາເຫດຢູ່ ມີແຕ່ວ່າເຂົາບໍ່ໃສ່ຂາກ້ອງ ມັນຄິດວ່າມັນຊິໄປສູ້ກັບມັນ ມີແຕ່ເຂົາປົດແບບອ້າຍໂຈ້ເອົາ. ຂ້ອຍກໍຢ້ານແບບນັ້ນລະ. ເພາະວ່າຂ້ອຍຄິດບໍ່ອອກວ່າມັນໄປຊົນເຈົ້າຈັ່ງໃດ. ຂ້ອຍບໍ່ຄິດວ່າເຈົ້ານີ້ມາຫຼາຍປີແລ້ວ ບໍ່ເຄີຍເຫັນ. ບໍ່ເຄີຍມີແມ່ນບໍ່? ໂອ້ ບໍ່ເຄີຍ. ກ້ອງຊິລະມີແຕ່ຫາມັນທີ່ ແລ້ວມັນຄິດວ່າເຂົ້າມາຊົນມາຫານະ ມັນເລີຍ ມັນຕ້ານ. ແມ່ນ ມັນຕ້ານແບບນັ້ນແຫຼະ ກັບເຮົາໄປກົ້ມເອົາອາຫານບໍ່ມີຫຍັງນະ ມັນກໍ ຊົນໂລດບໍ່? ບໍ່ແມ່ນຊົນ ມັນກັນມັນຫັ້ນນະ. ມັນບໍ່ຊົນດອກ ມັນກັນມັນ. ຂ້ອຍຍັງວ່າເຫັນລົມຊົນ ໂອ້ຍ ຂ້ອຍຄິດບໍ່ອອກນະ ມັນຊິແລ່ນມາໃສ່ນີ້ ໜ້າຈະຢ້ານຂາຕັ້ງກ້ອງ ເນາະ. ຈັບຄ້ອນໄປຕີມັນຢູ່. ຂາກ້ອງນ້ອຍຊະວ່າບໍ່ໄດ້ເອົາມາບັດນີ້ ກໍເລີຍຈັບຕົວນີ້ມາຢູ່ໃນລົດຫັ້ນ ຖິ້ມຢູ່ໃນລົດຊື່ໆນີ້ນະ. ເອົາ ສະບາຍດີ ມະນີຈັນ ມາກັບລູກສາວບໍ່ນີ້ນະ? ໂດຍ ມາກັບລູກສາວ. ຈັກປີແລ້ວລູກສາວ? 12 ແລ້ວເດ້. 12 ປີແລ້ວ. ຮຽນ ມ.2 ປີນີ້ແຫຼະ. ແໝ່ ຊິເປັນສາວເລີຍເດ້ເນາະ. ໄດ້ຍ້ອນເພິ່ນນີ້ແຫຼະ ຢູ່ເປັນໝູ່ ນອນເປັນໝູ່. ກັບແມ່ຕູ້ແມ່ນບໍ່ຢູ່ຫັ້ນ? ແມ່ນ. ແມ່ຕູ້ເລີຍ. ມື້ໃດວ່າງເຮົາຊິນັດເຈີກັນ ແມ່ນ ວ່າຊິໄປຢາມ ໄປຢາມແດ່ ໄປກິນກ້ອຍປາເດ້. ໄປກິນກ້ອຍປາ ໄປກິນລາບເປັດ. ໂອ້ ເຫັນເຈົ້າຮູບລົງກໍຄິດຮອດກັນເນາະ. ແມ່ນ. ນະ ກະຢ່າລະ ເພິ່ນຢູ່ໄດ້ສ່ຳໃດກໍຢູ່ສ່ຳນັ້ນ ວ່າຊັ້ນສາ ເພິ່ນມາຮອດຫັ້ນ. ໂດຍ ເນາະ. ຂອງເບຍລາວ. ເອົາ ເບຍລາວເພິ່ນ ຍ່າງເຂົ້າມາພໍດີກວາງນຳເລີຍ ຖືກແຂນ ນ້ອຍຂໍຈານຮອງກັບເຂົ້າ. ເຈັບແລ້ວເດ້ ແຂນນີ້ ເຈັບເຂົ້າໄປໃນແລ້ວບັດນີ້ນະ. ຄາກະດູກຊື່ໆ ຄັນບໍ່ຄາກະດູກນີ້ 100 ເປີເຊັນ ລີບປັບໂລດແຫຼະ ເມື່ອກີ້ນີ້ນະ. ໂອ້ ໂອ້ ບໍ່ຢາກວາດພາບ ມື້ຄົນຕື່ນແທ້ເລີຍເມື່ອກີ້ນີ້. ເປັນຈັ່ງໃດນ້ອງ ຢູ່ດີມີແຮງຕິ? ໄປນ້ອງນະ. ຢູ່ໄປເລື້ອຍໆ ຈັ່ງຊີ້ແຫຼະ. ເລື້ອຍໆເນາະ. ບໍ່ແມ່ນແຫຼະ ໄອ້ຕຸ້ຍກັບຕົວນີ້ແຫຼະ. ເອັຟຊີ ເບິດທຸກຄົນກໍຮູ້ຂ່າວແລ້ວເນາະ ເລື່ອງຂອງ ຂາຕັ້ງກ້ອງເນາະ. ແມ່ນໆ ແມ່ນ ເພາະວ່າຂ້ອຍຄິດບໍ່ອອກ ອັນນີ້ເຫັນແຕ່ຢູທູບເດ້. ຈັບຄ້ອນ ອັນນ່າ Love Living Lao. ຕົວໃດເລີຍ? Love Living Lao. ໂດຍ ໂອ້ ພະຍາຍາມຈະກູ້ຄືນມາຢູ່ ຈັກຊິເຮັດແນວໃດ. ບໍ່ແມ່ນໂຕອັນທີ່ວ່າຂ້ອຍທ້ວງມັນວ່າມັນມີຂີ້ເຫຍື້ອຢອງ. ເດ້ໆໆ ຕົວນັ້ນແຫຼະ ຕົວນັ້ນແຫຼະ ຫັ້ນແຫຼະ ຫັ້ນແຫຼະ ຕົວນັ້ນແຫຼະ. ຕົວຢືນຢູ່ນະ. ອ້າຍໄປເບິ່ງຢູ່ກ້ອງເຫັນແຫຼະ. ແມ່ນແລ້ວນະ. ແຕ່ວ່າເຮົາຫຼີກລ່ຽງໄອ້ຂາຕັ້ງກ້ອງ. ໄອ້ຕຸ້ຍກໍຢູ່ນີ້ເກືອບ 6-7 ປີ ກໍບໍ່ເຄີຍເຫັນກວາງຊົນຄົນ. ຂາຕັ້ງກ້ອງໄອ້ຕຸ້ຍກໍໃຫຍ່ເດ້. ມັນໃຫຍ່ ເນາະ ເຈົ້າບໍ່ໄດ້ເອົາມາບັດນີ້ນະ. ມັນລະຄິດວ່າເຈົ້າຊິໄປສູ້ກັບມັນເປັນຫຍັງ. ອໍ ຂ້ອຍບໍ່ໄດ້ເຮັດຫຍັງ ກ້ອງຂ້ອຍຈັບຢູ່ຊື່ໆ. ແຕ່ມັນໃຫຍ່ເດ້. ຂ້ອຍຈັບເຍິງໃສ່ພວກເຈົ້າພີ້ນະ. ໄກ່ດອກຂ້ອຍນ້ອຍ. ເປັນໃຫຍ່ຄືກັນ. ເຈົ້າເອົາອອກເດີ ເຈົ້າເອົາອອກເດີ. ບໍ່ ອັນນ່າ ມັນລືມຂາຕົວນ້ອຍ ກໍເລີຍເອົາຢູ່ໃນລົດຫັ້ນ ເຫັນຢູ່ໃນລົດຫັ້ນ ກໍເລີຍຈັບມາໃສ່ກ່ອນນະ. ບໍ່ເປັນຫຍັງ ດຽວຫາມື້ຫາເວັນມາສູ່ຂວັນຢູ່ພີ້. ໂອ້ຍ ເອົາສູ່ຂວັນນະ. ຊິມາຫຼິ້ນນຳຢູ່ ຊິມາຫຼິ້ນຢູ່. ບໍ່ ມື້ ເມື່ອນີ້ໄດ້ຊື້ຢາ. ໄດ້ກິນຢູ່ ຢາຊ້ຳໃນ. ອັນປວດແຂນ. ບໍ່ ອັນ ບໍ່ ມີແຕ່ວ່າຊິໄປເອັກຊະເລຫັ້ນແຫຼະ ໄປເອັກຊະເລໄວ້. ບໍ່ ເຮົາ ມັນ ບໍ່ ແລ້ວຄ່ອຍ ຄັນເຈົ້າບໍ່ຮູ້ສຶກເຈັບແລ້ວກະ ບໍ່ ເພື່ອຄວາມ ເລື່ອງແສບນີ້ມັນແສບຢູ່ໃນພີ້ ແຕ່ວ່າບໍ່ຫັກບໍ່ຫຍັງ ແຕ່ວ່າມັນປວດ. ໄຄ ຄ່ຈະເປັນທາງໜ້າທາງຫຼັງອະໄລຫຍັງ ບັນທຶກປຶດມານະ. ເຈົ້າເຂົ້າໄປ YouTube Studio ຖ່າຍພາບທີມງານຄົນ YouTube Studio ເຈົ້າ ຕ້ອງບັງໄວ້ກ່ອນ. ແລ້ວມັນຊິບໍ່ໄດ້ຊື້ເລກຫວງບໍ່ ບັດນີ້ນະ? ບໍ່ຕ້ອງຊື້ດອກ ຄົນມາຊື້ຫຼາຍແລ້ວບໍ່ຖືກ. ຮູ້ວ່າແຕ່ລະເດືອນ ເອົ້າ ໃຫ້ເທົ່າໃດເທົ່າໃດ. ຫວງຊິໃຫ້ເຮົາ ໃຫ້ໂຊກເຮົາໄດ້ ເຈັບກໍອົດທົນເອົາ ວ່າຊັ້ນເພິ່ນວ່າ. ນີ້ກໍຂ້ອຍຊິບອກ ມື້ໃດທີ່ວ່າເຂົາເຈົ້າພ້ອມແລ້ວ ຊິໃຫ້ເຈົ້າມາສູ່ຂວັນຢູ່ສວນ. ແຕ່ລະເດືອນເຂົາໃຫ້ເທົ່າໃດ ຊິຊວນກັນມາຫຼິ້ນໃໝ່ຢູ່. ມື້ນີ້ບໍ່ທັນ ມື້ນີ້ບໍ່ທັນ. ກໍໄປເຂົ້າເຂົາ ເຂົາບໍ່ໃຫ້ ໂຕນີ້ເຂົາກໍບໍ່ໃຫ້ 3 ເດືອນເຂົາໃຫ້. ແນວລະສາມ ກໍບໍ່ເປັນຫຍັງ ອັນນີ້ເຈົ້າອັນນັ້ນ ຕັ້ງຊ່ອງໃໝ່ລະປິດໂຕນີ້ເລີຍ ປິດໂຕນີ້ມັນກໍຊິບໍ່ມີລາຍໄດ້. ເຮົາກິນເຂົ້າສວຍນຳກັນມື້ນີ້ຢູ່ຟາມກວາງ ຟາມອະນຸວົງ ມາເຈີກັນ. ອັນນີ້ລູກຊາຍຫວາ ປິງ ລູກຊາຍໃຜ? ໂອ້ ລູກອ້າຍແຊມຫວາ? ໂອ້ ຕຸ້ຍ ອັນນີ້ອ້າຍແຊມ. ເພິ່ນໂທຫາເຮົາຢູ່ນັ້ນ. ອັນນີ້ລູກຊາຍມານຳສອງຄົນ. ເພິ່ນຢາກປຶກສາເຈົ້າເລື່ອງ 2 ປີຫັ້ນນະ. ເພາະວ່າບໍ່ທັນແລ້ວ ເອົາໄວ້ສຸດໜ້າ ເອົາໄວ້ສຸດໜ້າ ເພາະວ່າເຂົາເຈົ້າຕ້ອງໄດ້ຮູ້ພາສປອດເຈົ້າໄວ້ 3 ອາທິດເດ້. ແລ້ວກໍຫຼັງຈາກນັ້ນເຂົາເຈົ້າໂທໃຫ້ມາຮັບເອົາແລ້ວ ແລ້ວກໍໄປປ່ອນຢູ່ໝ່ອງເຮັດພາສປອດນະ ມື້ດຽວ ຕື່ນເຊົ້າມາແລ້ວກໍໄປເອົາໂລດ. ນັ້ນແຫຼະ ງ່າຍຢູ່ດອກ ງ່າຍຢູ່ດອກ ບໍ່ມີຫຍັງຍາກດອກ. ມັນຝຣັ່ງ. ລູກຊີ້ນອັນນີ້. ແມ່ເຮົາຫຼານສອງຄົນຢູ່ເຮືອນນີ້. ມື້ນີ້ເຮົາກໍມາກິນເຂົ້າຢູ່ສວນກວາງ ມີອາຫານຫຼາຍຢ່າງ ພັນປູພັນປາ ຜັດກົບ ທອດກົບ ຕຳບັກຫຸ່ງ ແກງໜໍ່ໄມ້ ຕົ້ມສົ້ມປາເນາະ ແລ້ວກໍມີລັດໃຈດີ ໂຈ້ ກໍມາແຕ່ອາເມລິກາໃໝ່ ແລ້ວກໍອ້າຍແຊມມາຈາກອໍຣິກອນ ອັນໄປນັ່ງຢູ່ໂຊນນີ້ແມ່ນເສິກ ເປັນເຈົ້າຂອງຮ້ານ. ຮູ້ສຶກໂອເຄຢູ່ບໍ່? ບໍ່ ແຊບຄືເກົ່າຫັ້ນແຫຼະ ແຊບເຈັບຄືເກົ່າ. ແຊບແຜສົດດຽວນີ້ນະ ເຈົ້າຕ້ອງເອົາຢາແດງໃສ່ ຢາແດງດີເດ້. ແຕ່ທາງໃນເດ້ ຂ້າງໃນກໍມີເຈັບຢູ່. ເອັກຊະເຣແລ້ວ ດຽວຂ້ອຍຊິຈ່າຍມັນດອກ ຂ້ອຍຊິຈ່າຍຄ່າອີ່ຫຍັງ ບໍ່ເປັນຫຍັງ ດຽວເອົາບິນມາໂລດ ຄ່າໄປນຳແຫຼະ ຄ່າແທັກຊີນຳ. ບໍ່ ບໍ່ ອັນນັ້ນນະ ດຽວໃຫ້ຟາມເຂົາເຈົ້າ ອັນນັ້ນມັນຮັບຜິດຊອບ. ມັນບໍ່ເຄີຍມີນະ. ອັນນັ້ນແມ່ນອ້າຍເສິກເດີ ເປັນເຈົ້າຂອງສວນຢູ່ນີ້ ອ້າຍເສິກນະ. ມີແຕ່ວ່າຜູ້ນັ້ນເດ້ ພວກຄົນໄທນະ ເຂົາເສີດເບິ່ງ ຢູ່ຍີ່ປຸ່ນກໍເປັນແບບອັນນີ້ແຫຼະ. ເຄີຍເປັນແມ່ນບໍ່? ຂາກ້ອງ ແລ້ວເຮົາຫາກໍຮູ້ນີ້ແຫຼະ ຫາກໍຮູ້ມື້ນີ້ແຫຼະ. ໂອ້ ຄັນບໍ່ເຈີເຈົ້າກໍບໍ່ຮູ້ຊ້ຳວ່າກວາງໂຕນຍ້ອນນັ້ນ ຂາກ້ອງ. ຢູ່ຍີ່ປຸ່ນເຂົາເຈົ້າຫ້າມເລີຍວ່າບໍ່ໃຫ້ຈັບກ້ອງແບບຊີ້. ໂອ້ ແລ້ວມັນຄືໄມ້ຄ້ອນທີ່ໄປຟາດມັນ. ແມ່ນໆໆ ອັນນັ້ນນະ ໃສ່ຕົວນ້ອຍກວ່າເກົ່າ ຂ້ອຍລອດຍ້ອນຂ້ອຍໃສ່ ບໍ່ ລືມ ມີຕົວນ້ອຍແລ້ວ ບັດນີ້ເພິ່ນເອົາ ຂໍເອົາໃສ່ຖົງ ວ່າຂ້ອຍຕຽມໄປອັນນ່າ ແມ່ນ ບອກເຂົາ ແມ່ນ ເຂົ້າ Google ແລ້ວຖາມມັນວ່າ ເຫດຜົນອີ່ຫຍັງກວາງຊົນຄົນ ມັນກໍບອກວ່າມັນຊົນຄົນກໍຍ້ອນວ່າມັນ feel threaten ແບບຄົນຊິໄປທຳລາຍມັນ. ມັນປ້ອງກັນໂຕຂອງມັນ. ແມ່ນ ມັນປ້ອງກັນໂຕ ມີແຕ່ແນວນັ້ນແຫຼະ. ບໍ່ແມ່ນແຕ່ກວາງນະ ໝາຄືກັນ ຈະຈັບໄມ້ໄປນີ້ມັນ ໂອ້ ຫາກໍບໍ່ຊິໄດ້ຂຽນອັນນ່າ ລະບຽບອອກຄືຢູ່ຍີ່ປຸ່ນນະ ຢູ່ຍີ່ປຸ່ນ ສະບາຍດີ FC ສະບາຍດີເລີຍ. ເຈົ້າພິມອອກມາໂລດ ແຊມເດີ ແຊມມາແຕ່ອໍຣິກອນ. ແມ່ນ ອໍຣິກອນເນາະ ສະກອດແລນ. ມາດົນຢູ່ຕິ ມາ ຄືຄ້ອນເດ້ ມາເດືອນໜຶ່ງ 2 ທິດຜ່ານໄປແລ້ວ. ຍັງອີກ 2 ທິດເນາະ ຍັງອີກ 2 ທິດ. ແຊມລາວກໍພາລູກຊາຍມາທ່ຽວລາວ ມາຢາມບ້ານເຮົາເນາະ. ມາເຈີກັບອ້າຍຕຸ້ຍກໍບໍ່ຮູ້ເດ້. ໄປເລື້ອຍມາເລື້ອຍຢູ່ຕິເນາະ ມາ ຢູ່ບ້ານເຮົາ ບໍ່ໄດ້ມາຫຼາຍປີເຕີບ ຫຼາຍປີເຕີບແລ້ວຫວາ. ໄດ້ 5 ປີແລ້ວ ບໍ່ໄດ້ມາ 5 ປີແລ້ວ ກໍມີການປ່ຽນແປງຫຼາຍເນາະ ຢູ່ບ້ານເຮົາເນາະ. ປ່ຽນແປງຫຼາຍ. ຈະເລີນຫຼາຍ ຈະເລີນຂຶ້ນຫຼາຍ. ໂອ້ ໂຈ້ອອກ ມາຕຶກຫຼາຍກວ່າເກົ່າ. ແມ່ນ ອັນນີ້ລູກຊາຍແຊມ. ຈັບເອົາ ຈັກປີແລ້ວນີ້? 10 10 ປີ. ໂອ້ ເປັນບ່າວແລ້ວເດ້ເນາະ. ອາຫານການກິນມື້ນີ້ກໍແຊບຫຼາຍເດີ ເສິກເດີ. ແມ່ນໆ ໆ ຄົນໜ້າທອດກົບອີກນະ ທອດຂາກົບ ແຊບໆ ພີ່ນ້ອງເອີຍ. ເປັນຈັ່ງໃດລະ ຜັດເຜັດກົບອີກ ປີ້ງ. ຄືວ່າໄດ້ຍິນວ່າໄປເຮັດວຽກຢູ່ທາງໃດ? ເຮັດວຽກຢູ່ນຳ UN. UN. ອັນນັ້ນ construction. ໂອ້ construction. ໂອ້ ໄດ້ເງິນດີເດ້ ຄັນ construction ຄັນວ່າຢູ່ອາເມລິການີ້ ຊົ່ວໂມງໜຶ່ງມັນ 20-30 ດອນຂຶ້ນໄປເດ້ເນາະ. ຄັນໂອທີນີ້ແຮງໜັກເຂົ້າໄປອີກແລ້ວ ຄັນໂອທີ ເຮົາກໍເປີດໃຫ້ເພິ່ນເບິ່ງແລ້ວແຫຼະ. ດີແລ້ວ ດີໃຈນຳທີ່ວ່າມີວຽກເຮັດເນາະ ເຮັດງານທຳ. ແຕ່ກ່ອນນີ້ແມ່ນເຮັດວຽກຫຍັງ ຢູ່ນຳພີ່ນ້ອງຫວາ? ໄປລ້າງລົດ ລ້າງລົດ. ງານຕົວທີ່ວ່າຂ້ອຍຕິດຕໍ່ໃຫ້ ເຂົາເຈົ້າກໍບໍ່ຕິດຕໍ່ຄືນມານະ. ແມ່ນ ໝ່ອງນັ້ນນະ ຄັນມາແຕ່ຕອນທີ່ຂ້ອຍເວົ້າຫັ້ນ ແລ້ວແມ່ນໄດ້ວຽກແລ້ວ ຢູ່ຫັ້ນເລີຍ. ກໍຢາກມາຢູ່ ແຕ່ວ່າມາບໍ່ໄດ້ ເພາະວ່າຢາກໃຫ້ເຮັດວຽກ. ລູກຊາຍມາກິນ ກໍຢ້ານແຕ່ລູກ ຜູ້ໃນພັດໃນເດ້ ໄປທາງໃດ? ຕອນນີ້ເອົາເມຍແລ້ວ ເອົາເມຍຢູ່ບ້ານເຕົາຖ່ານ. ຮ້າຍ ໄດ້ເມຍລະ. ແມ່ນ ຍັງແຕ່ເຈົ້ານີ້ຕົວະ ບໍ່ໄດ້ເອົາ. ເອົາເດີ ເອົາເດີຊັ້ນນະ ຊິໄດ້ມີຜູ້ແຕ່ງເຂົ້າແຕ່ງນ້ຳໃຫ້ກິນ ມີຜູ້ລົມຜູ້ເວົ້າໄດ້ເນາະ. ເອົາ ຄ່ອຍເປັນໄປ ຄ່ອຍເປັນໄປ ຫາກຊິໄດ້ເຈີເນື້ອຄູ່ ຫາກຊິໄດ້ເຈີກັນຢູ່. ເອົາ ໂດນໆ ຊິໄດ້ສົມເຂົ້າສົມນ້ຳກັນ ໄດ້ເຈີກັນເນາະ. ມະນີຈັນ ລູກສາວມະນີຈັນ ອັນນີ້ນະ ໜ້າຮັກເດ້ ລູກສາວມະນີຈັນນີ້ນະ. ງາມໄດ້ແມ່ຫັ້ນລະ ແມ່ພັນໄປໄດ້ຈັ່ງໃດກະ ລູກສາວກະໄປຈັ່ງຊັ້ນ. 12 12 ພໍ່ແມ່ເພິ່ນຄົນນ້ອຍ ເມຍນ້ອຍ. ນີ້ເຮົາກໍຊິຖ່າຍບັນຍາກາດໃຫ້ພີ່ນ້ອງໄດ້ເບິ່ງວ່າ ສວນອະນຸວົງນີ້ຢູ່ຫຼັກ 21 ຖ້າເຮົາມາແຕ່ວຽງນີ້ ມາຮອດສີ່ແຍກຫຼັກ 21 ຮ້ານເຝີຫັ້ນ ແລ້ວກໍແມ່ນໄດ້ເທີນຂຶ້ນມາກະຊິປະມານ 400-500 ແມັດ ແລ້ວກໍລ້ຽວຂວາເຂົ້າມາໃນເລີຍ ກໍປະມານກິໂລປາຍເນາະ. ໂອ້ ພີ່ນ້ອງເອີຍ ບໍ່ຄາດຄິດ ກຳລັງຍ່າງເຂົ້າມາ ເຮົາກໍເຄີຍມາຢູ່ ມາສວນກວາງໝ່ອງນີ້ຫັ້ນນະ ບໍ່ຄາດຄິດຄາດຝັນວ່າ ໂຕກວາງມັນກະ ເຮົາກະຖ່າຍຍ່າງໄປ ໂຕກວາງມັນກະຜ່ານເຮົາໄປສອງໂຕ ແລ້ວໂຕທີສາມກິນຫຍ້າຢູ່ດີໆ ແລ້ວກໍແລ່ນຊົນເຮົາບາດດຽວ ເຈັບເລີຍພີ່ນ້ອງເອີຍ ແຂນຊ້ຳ ແລ້ວກໍໜ້າທ້ອງ ຖ້າໜ້າທ້ອງນີ້ບໍ່ຄາກະດູກຂ້າງນີ້ແມ່ນລຸເລີຍ ລຸເລີຍ ໃສ່ໂທດພຸ້ນແຫຼະພີ່ນ້ອງ. ເຂົາກວາງນີ້ມັນກະແຫຼມເນາະ ມັນຫຼາຍເຂົາຫັ້ນນະ ເຂົ້າມານີ້ ຖາມວ່າເຈັບບໍ່ ເຈັບ. ເດືອນນີ້ກະຖືວ່າໂຊກບໍ່ດີແດ່ ວ່າກະມີແອັກຊີເດັນອີກ ລົດກະຍັງຢູ່ເມືອງໄທຢູ່ ມາກິນເຂົ້າກິນນ້ຳກັນ ນັດພວກຢູທູບເບີນັດກິນເຂົ້າກັນ ກຳລັງລົງລົດມາຍ່າງບໍ່ຮອດ 5 ນາທີ ພວກກວາງແລ່ນຕຳລົດບາດນີ້ນະ ສັກຂະຍົງຕຳ ຕຳບໍ່ແທງຈົນໂປ່ງດົງພຸ້ນລະ ໂອ້ຍ. ກາຊິເຈັບພີ່ນ້ອງ ເຈັບຫຼາຍເຕີບເດ້ນີ້ ກໍຊິໄດ້ໄປເອັກຊະເຣເບິ່ງຢູ່ ນຳໜ້າທ້ອງ ເພາະວ່າ ເພາະວ່າມັນເຄືອງໆທາງໃນຢູ່ ເພາະເຂົາກວາງນີ້ມັນຫຼາຍອັນເນາະ ມັນແຫຼມຫັ້ນນະ. ເອົາ ມາຮອດນີ້ແລ້ວກໍຊິຂໍຈົບຄລິບໄວ້ພຽງເທົ່ານີ້ກ່ອນເດີ. ຂອບໃຈຫຼາຍໆ ທຸກຄົນທີ່ຕິດຕາມ. ບາຍບາຍ.